ເລື່ອງລາວພະຄຳພີ ພະເຢຊູເຈົ້າຊົງຍ່າງເທິງໜ້ານ້ຳ. ນີ້ແມ່ນພະເຢຊູ. ສະບາຍດີ. ຜູ້ທີ່ເປັນບຸດຂອງພະເຈົ້າ ແລະ ພະຜູ້ຊ່ວຍຂອງໂລກນີ້. ໃນຂະນະທີ່ພະເຢຊູອາໄສຢູ່ໂລກໃບນີ້, ພະອົງສອນທຸກຄົນກ່ຽວກັບລາຊະອານາຈັກຂອງພະເຈົ້າ ແລະ ຮັກສາຜູ້ຄົນຈາກຄວາມເຈັບປ່ວຍ. ເພິ່ນໄດ້ເຮັດການອັດສະຈັນຫຼາຍຢ່າງ ເຊັ່ນ ເຮັດໃຫ້ທະເລສະຫງົບລົງ. ຈົ່ງງຽບສະຫງົບລົງ. ພະເຢຊູຍັງເຮັດໃຫ້ບາງຄົນຟື້ນຈາກຄວາມຕາຍພ້ອມ. ຝູງຄົນຈຳນວນຫຼາຍຕິດຕາມພະອົງ ບໍ່ວ່າພະອົງຈະໄປໃສ. ມື້ໜຶ່ງ, ຫຼັງຈາກທີ່ພະເຢຊູໄດ້ສຳເລັດການອັດສະຈັນ, ພະອົງສົ່ງສາວົກຂຶ້ນເຮືອເພື່ອຂ້າມທະເລ. ໃນຂະນະທີ່ພະອົງຍັງຢູ່ທີ່ນັ້ນ ແລະ ສົ່ງຜູ້ຄົນກັບບ້ານ, ຫຼັງຈາກປະຊາຊົນເມືອໝົດແລ້ວ, ພະອົງກໍຂຶ້ນໄປເທິງພູຜູ້ດຽວເພື່ອພາວະນາອະທິຖານ. ໃນຂະນະດຽວກັນ, ພວກສາວົກພົບກັບບັນຫາຢູ່ຫ່າງໄກອອກໄປຈາກຝັ່ງ, ເພາະວ່າລົມພາຍຸພັດແຮງ ແລະ ພວກເຂົາກຳລັງຕໍ່ສູ້ກັບຄື້ນທະເລໃຫຍ່. ຕາຍ ຕາຍ ຕາຍ! ປະມານ 3 ໂມງເຊົ້າ, ພະເຢຊູເຈົ້າໄດ້ມາຫາພວກເຂົາໂດຍຍ່າງມາເທິງໜ້ານ້ຳ. ເມື່ອພວກສາວົກເຫັນພະອົງຍ່າງເທິງໜ້ານ້ຳ, ຕ່າງກໍສະທ້ານຢ້ານກົວທີ່ສຸດໂດຍຮ້ອງຂຶ້ນວ່າ ຜີ! ແຕ່ພະເຢຊູກ່າວກັບພວກເຂົາເທື່ອດຽວ, ຢ່າຢ້ານກົວເລີຍ, ຈົ່ງກ້າຫານ, ເຮົາຢູ່ນີ້. ໂອ້ ພະອົງເຈົ້າເອີຍ, ຖ້າແມ່ນທ່ານແທ້, ໂປດສັ່ງໃຫ້ຂ້ານ້ອຍຍ່າງເທິງໜ້ານ້ຳໄປຫາທ່ານແດ່ທ້ອນ. ພະອົງກ່າວວ່າ, ແມ່ນແທ້, ຈົ່ງມາຫາເຮົາ. ດັ່ງນັ້ນ, ເປໂຕຈຶ່ງອອກຈາກເຮືອຍ່າງເທິງໜ້ານ້ຳໄປຫາພະເຢຊູເຈົ້າ. ແຕ່ເມື່ອລາວເຫັນລົມແຮງ ແລະ ຄື້ນທະເລ, ກໍຕົກໃຈຢ້ານ ແລະ ເລີ່ມຈົມລົງ. ເອົ້າ, ພະອົງ, ຊ່ວຍຂ້ານ້ອຍແດ່! ເພິ່ນຮ້ອງຂຶ້ນວ່າ, ຊ່ວຍຂ້ານ້ອຍແດ່! ໃນທັນໃດນັ້ນ, ພະເຢຊູເຈົ້າກໍເດມືອອກໄປຈັບລາວໄວ້ ແລະ ກ່າວວ່າ, ໂອ້ ຜູ້ມີຄວາມເຊື່ອໜ້ອຍເອີຍ, ເປັນຫຍັງຈຶ່ງສົງໄສ? ເມື່ອທັງສອງໄດ້ຂຶ້ນໄປໃນເຮືອແລ້ວ, ລົມກໍເຊົາພັດ. ດັ່ງນັ້ນ, ພວກສາວົກກໍນະມັດສະການພະອົງ ແລະ ກ່າວວ່າ, ພະອົງເປັນພະບຸດຂອງພະເຈົ້າແທ້ຈິງ.